ສາວແຫຼບໍ່ມານຳບໍ່ ສາວກົກ? ບໍ່ມາ. ສາວກາກໍຊິພາໃຫ້ເບິ່ງເດີທຸກຄົນ ເພາະວ່າບ່າວວົງກໍບໍ່ຄ່ອຍໄດ້ພາ ໜຶ່ງເນາະ. ເປັນຜູ້ໃຫຍ່ຄັກຂະໜາດເລີຍ. ໂຕນີ້ໃຫຍ່ຕິເນາະ. ເຄີຍກິນຢູ່ບໍ່? ບໍ່ເຄີຍ. ບໍ່ເຄີຍເນາະ. ແມ່ນ. ເອົາລອງກິນເບິ່ງອະ. ຄືໝາກມີ່ບໍ່? ແດວມະນາຍບໍ່? ສະບາຍດີທຸກຄົນ ສະບາຍດີຍາມທ່ຽງໆເດີທຸກຄົນເດີ. ຕອນນີ້ກະຂ້ອຍເອງກະຢູ່ທີ່ໝູ່ບ້ານ ບ້ານພູນໝາກມີ່ທຸກຄົນ ກະຄືກະຊິໄປຫານ້ອງໆແຖວບ້ານພູນໝາກມີ່ນີ້ແຫຼະທຸກຄົນເດີ. ກະໄດ້ຍິນຂ່າວໆວ່າ ອັນນ່າ ສາວກາມາແຕ່ສະຫວັນແລ້ວທຸກຄົນ ກະຊິໄດ້ໄປຫາເພິ່ນ ເພາະວ່າເພິ່ນແກງໜໍ່ໄມ້ໃນເຮືອນນ້າບ່າວເພິ່ນທຸກຄົນເນາະ. ຈັ່ງໃດກະຝາກໄວ້ຕິດຕາມນຳກັນທຸກຄົນ. ປາ ບັນຍາກາດຍາມແລງໆທຸກຄົນເດີ. ບັນຍາກາດຍາມແລງໆ ຄືເຂົາເຈົ້າມາແຕ່ລ້ຽງງົວລ້ຽງຄວາຍທຸກຄົນ ກະຄືຄວາຍເຂົາເຈົ້າກະປະຢູ່ນີ້ແຫຼະທຸກຄົນ. ຫຼັງຈາກຍາມແລງໆຮອດຊິຄ່ຳໆ ກະຊິໄດ້ເອົາເຂົ້າຄອກແລ້ວທຸກຄົນ ເຫັນບໍ່? ທາງນີ້ກະຈະມີຄອກໂລດທຸກຄົນເດີ. ຄືບັນຍາກາດຕອນແລງໆທຸກຄົນເອີຍ ບັນຍາກາດໃນບ້ານປູນໝາກມີ່ທຸກຄົນ. ແຕ່ວ່າໃນໝູ່ບ້ານນີ້ກໍມີຫຼັກສັນຍານນະທຸກຄົນ ນີ້ ຫຼັກສັນຍານກໍຄືຕິດໃນໝູ່ບ້ານໂລດທຸກຄົນເອີຍ. ຕອນນີ້ກໍຊິໄດ້ເລາະບັນຍາກາດໃນໝູ່ບ້ານທຸກຄົນເດີ. ປ້າ ໃນໝູ່ບ້ານເຂົາເຈົ້າກໍບັນຍາກາດມ່ວນພີ່ນ້ອງເອີຍ ມີແຕ່ງົວມີແຕ່ຄວາຍຫຼາຍໃນໝູ່ບ້ານນີ້. ອັນນີ້ກໍຄືເຂົາເຈົ້າຈະໄວ້ຟືນ ໄວ້ຟືນເອົາໄວ້ຕາລ່າງເຮືອນທຸກຄົນເດີ. ອັນນີ້ກໍຈະມີເປັນເສົາໄມ້ເດ້. ປ້າ ທຸກຄົນ ມາເບິ່ງເຂົາເຈົ້າມາແຕ່ລ້ຽງງົວເດີທຸກຄົນເດີ. ເຫັນບໍ່ ພຸ້ນ ງົວກໍບັກຫຼາຍໆພີ່ນ້ອງ. ປະມານ 3 ໂມງ ຫຼືວ່າ 4 ໂມງ ກໍຄືກໍຈະເອົາງົວມາເມືອຄອກເດີທຸກຄົນເດີ. ນີ້ເຫັນບໍ່ ໂອ້ ເປັນຕາແພງອີ່ລະ ເປັນຕາແພງດີງົວນີ້ທຸກຄົນ. ຕອນນີ້ກະບ່າວວົງກະຊິໄປຫາສາວອັບໄລກ່ອນທຸກຄົນ ເພາະວ່າດົນແລ້ວບໍ່ໄດ້ໄປຫານ້ອງ. ນີ້ກໍຄືຕອນແລງໆ ບັນຍາກາດຕອນແລງໆ ໃນໝູ່ບ້ານນີ້ທຸກຄົນ ກໍຄືງົວຈະຫຼາຍອີ່ຫຼີ ງົວນະຫຼາຍທີ່ສຸດອີ່ຫຼີ ໃນໝູ່ບ້ານນີ້ແຫຼະເປັນງົວທີ່ວ່າຫຼາຍອີ່ຫຼີ. ນີ້ ໄປໃສກໍມີແຕ່ເຫັນແຕ່ງົວແຫຼະທຸກຄົນ. ບັນຍາກາດຕອນແລງໆ ເລາະບັນຍາກາດໃນໝູ່ບ້ານ. ເດີຕານະ ຕານເສັ້ນບໍ່? ນີ້ທຸກຄົນ ບັນຍາກາດຕອນແລງໆ. ນີ້ຜູ້ບ່າວ ເດົາກະຈັງແກ. ອັນນີ້ເປັນເຮືອນຊານຂອງເພິ່ນເດີທຸກຄົນ ເປັນເຮືອນຊານບ້ານຊ່ອງກະຊິປະມານສ່ຳນີ້ເຫັນບໍ່? ບ້ານແບບດັ້ງເດີມເດີທຸກຄົນ. ນີ້ຫຼັງຄານີ້ຄືແບບ ໂອ້ ເຫັນແລ້ວກະ ເຫັນແລ້ວກໍໜ້າສົງສານເດີທຸກຄົນ ເຫັນບໍ່? ຫຼັງຄານີ້ຄືຫຼັງຄາທີ່ສຸດຍອດຫຼາຍທຸກຄົນ ກໍຄືເປັນແບບດັ້ງເດີມເລີຍເດ້. ພໍໄດ້ຢູ່ເຮືອນນະ ຜູ້ສາວບໍ່? ນີ້ທຸກຄົນ ຄືເປັນເຮືອນຊານແບບຊີ້ເລີຍ ແບບ ຄືແບບສະໄໝແຕ່ກີ້ເລີຍທຸກຄົນ ເຫັນບໍ່? ຄືສະໄໝແຕ່ກີ້ເຂົາເຈົ້າຈະ ຄືຈະມຸງດ້ວຍປ່າຫຍ້ານັ້ນແຫຼະ ແລ້ວກະແອ້ມດ້ວຍອີ່ຫຍັງ ໄມ້ຜາກະແຕະທຸກຄົນ. ນີ້ ຈັ່ງໃດກໍຊິໄປຕໍ່ລະທຸກຄົນ. ອັນນີ້ເປັນເຮືອນຊານຂອງນ້າສາວເພິ່ນ ນ້າສາວສາວກາເດີທຸກຄົນເດີ. ໄປແລ້ວກໍມາພໍ້ສາວກົກ. ປ້າ ຄືມາຫອມແຕ່ແກງໜໍ່ໄມ້ນະ. ມາມື້ນີ້ ມາມື້ນີ້ແລ້ວໄດ້ຊົງງາມເນາະ ສາວກົກເນາະ. ນີ້ທຸກຄົນ ສະບາຍດີເດີສາວສະຫວັນ. ນີ້ທຸກຄົນ ປ້າ ຜູ້ໃດແກງນີ້ເຈົ້າບໍ່? ໜ້າແດງຢູ່ເນາະ. ມີຮອດ ມີຮອດດຳໝໍ້ພ້ອມໃນແກ້ມ. ແກງໜໍ່ໄມ້ຕາແຊບຫຼາຍເດີທຸກຄົນ. ອັນນີ້ເປັນເຮືອນຜູ້ໃດສາວກາ? ນ້າສາວ. ເບິ່ງ ເປັນເຮືອນຊານບ້ານຊ່ອງຂອງນ້າສາວສາວກາເດີທຸກຄົນ. ຖ້າຜູ້ໃດຢາກມາກິນແກງໜໍ່ໄມ້ກໍມາກິນໄດ້. ໂອ້ ຮ້ອນອີ່ຫຼີ. ນີ້ ອັນນີ້ເປັນຊານ ເປັນຊານຂອງນ້າສາວສາວກາທຸກຄົນ. ເບິ່ງນີ້ ຖ້າຜູ້ໃດໄປບໍ່ດີນີ້ກໍຄືຕົກລົງນ້ຳ ມັນຈະມີນ້ຳຢູ່ລຸ່ມເດີທຸກຄົນເດີ. ຕັກຈັກຖ້ວຍບໍ່? ສອງຖ້ວຍ ຕັກສອງຖ້ວຍ ສາມຖ້ວຍ ຊິຈົ່ງໃຫ້ຜູ້ໃດ? ຈົ່ງໃຫ້ແມ່ອີກ. ໃຜໄປຫາໜໍ່ໄມ້? ເຊົ້າ ອ້າວ ອາຈານ ອັນນີ້ຣຳຈັນໂຕ ກົບໜ້າກົບຕາທຸກຄົນ. ສາວແຫຼບໍ່ມານຳບໍ່ ສາວກົກ? ບໍ່ມາ. ຜັກອີ່ຫຍັງນີ້ສາວກະ? ຜັກອີ່ຫຍັງນີ້? ບໍ່ຮູ້. ຖາມສາວສະຫວັນ. ພາສາບ້ານເຮົາຈັ່ງໃດສາວກົກ? ຮະ? ມັນຕະມຽນ. ແຊບຫຼາຍເນາະ ເຈົ້າແກງໜໍ່ໄມ້ເນາະ. ເອົາ ທຸກຄົນ ອັນນີ້ຄືໝາກທຸລຽນເດີທຸກຄົນ ກະຊື້ມາຝາກສາວກາ ເພາະວ່າບໍ່ວົງກະບໍ່ເຄີຍໄດ້ກິນທຸກຄົນ ບໍ່ເຄີຍໄດ້ກິນ ແລ້ວກະຜ່າບໍ່ເປັນພ້ອມ. ຜ່າແບບສາວອຳຕິ. ເອົາ ຂອງໂປດເຈົ້າບໍ່ນີ້? ແມ່ນບໍ່? ບໍ່ແມ່ນ. ເອົາເປັນ ກະຜ່ານ ກະຜ່ານໄດ້ທຸລຽນ. ຕອນນີ້ສາວກາກໍຊິຜ່າໃຫ້ເບິ່ງເດີທຸກຄົນ ເພາະວ່າບ່າວວົງກໍບໍ່ຄ່ອຍໄດ້ຜ່າ ບໍ່ຄ່ອຍກິນເດີນະ. ແບບນີ້ບໍ່ເຂົາຜ່ານະ? ແມ່ນ. ສະແດງວ່າເຈົ້າເຄີຍຢູ່ສວນທຸລຽນບໍ່? ແບບນີ້ເຂົາຜ່າເນາະ. ນີ້ ອໍ ສຸກຢູ່ບໍ່? ພໍດີ ພໍດີກິນ. ປາ ຫອມຢູ່ເນາະ ຫອມຢູ່ເດ້ທຸກຄົນເດີ. ໝາກໝີ່ຫວານີ້? ບໍ່ແມ່ນໝາກໝີ່ ໜຶ້ງເນາະ. ໜຶ້ງພູ. ເຂົາເອີ້ນວ່າແນວໃດ? ຫຶ? ໜຶ້ງຫຍັງ? ໜຶ້ງຫຍັງ? ໜຶ້ງພູ. ໜຶ້ງພູ. ອໍ ຄິດວ່າໜຶ້ງໝາກ. ອໍ ແບບນີ້ເດ້ທຸກຄົນ. ຈ້າ ປາ ຄັກນີ້ ເປືອກມັນບາງ ປາ ເປືອກມັນບາງອະລິ. ໄດ້ສອງແລ້ວເນາະ. ແມ່ນ. ເອົາ ມາເບິ່ງຕໍ່ໄປທຸກຄົນເດີ. ເຈົ້າມັກບໍ່ກິນທຸລຽນ? ມັກ. ສາວກາມັກ. ຜູ້ບ່າວນະບໍ່ມັກ? ບໍ່. ຜູ້ບ່າວບໍ່ມັກ? ບໍ່. ມັກແຕ່ທຸລຽນ. ປາ ນີ້ ໂຕ ຜູ້ໃຫຍ່ຄັກຂະໜາດເລີຍ. ໂຕນີ້ໃຫຍ່ດີເນາະ. ໂອ້ຍ ສ່ຳນີ້ແຫຼະ ຂ້ອຍເຫັນເຂົາຂາຍນະ 100,000 ເດ້. 125,000 ສ່ຳນີ້ແຫຼະ ສາມພູນີ້ແຫຼະ. ອັນຢູ່ນີ້ບໍ່ມີ? ມີ. ນີ້ ນີ້ທຸກຄົນ. ເອົາ ອ້າຍລອງເບິ່ງ. ເຄີຍກິນຢູ່ບໍ່? ບໍ່ເຄີຍ. ບໍ່ເຄີຍເນາະ. ແມ່ນ. ເອົາລອງກິນເບິ່ງອະ. ທຸລຽນເດີທຸກຄົນ ມາແຕ່ຝັ່ງໄທເດີ ອັນນີ້ເດີ. ໝົດແລ້ວເນາະ. ໝົດແລ້ວ. ເຮັດຊິເນົ່າໆ ຈ້າກິນລະ. ກິນໄດ້ເລີຍ. ເປັນໃດລົດຊາດ? ເຈ້ເອີຍ ຈ້າໝາກທຸລຽນ. ຄືໝາກໝີ່ຫວາ? ດຽວມາໄນຫວາ? ຜາ ຜາ. ຕ່າງເດີທຸກຄົນເດີ. ບໍ່ເຄີຍກິນເນາະເອື້ອຍເນາະ. ນີ້ ປູກນະ ປູກໄດ້ເດ້. ປູກໄດ້ບໍ່? ປູກໄດ້ບໍ່? ເຮົາປູກບໍ່ໄດ້ເດ້. ໄປກາເບິ່ງເອົາ. ເບິ່ງ ລອງເບິ່ງ. ແຊບ ແຊບ ແຊບ. ບາງຄົນບໍ່ເຄີຍກິນນີ້ກໍເຮັດຊິເນົ່າໆເດ້ເນາະ. ແມ່ນ ບາງຄົນກໍບໍ່ມັກເດ້. ບາງຄົນກໍບໍ່ມັກ ບາງຄົນກໍມັກທຸກຄົນ. ກິນແລ້ວເບິ່ງເຈົ້ານະ. ພາກຳໄນຮະ ເຈັດ ພາລະມຶກຍຳ. ທຸລຽນມັນແພງທີ່ສຸດແຫຼະ ໝາກອັນນີ້ນະ. ແສນປາຍໄດ້ມາ ແສນສາມມາ. ອັນໃດ? ກະ ຢ່າ 135,000. ກໍນອກນຳ. Em à? Em. Em thì hả? Bangคนน่ะ ແຕ່ຕົ້ນມັກເດ້. ເອີ ເປັນໃຫ້ແຕ່ກໍກວາຍຈ້າ. ເຮີມແຕ່ຕື່ນໂທລະທັດໄປ. ເຮີມໂທລະທັດແລ້ວແຕ່ມັນເຮີມ ເຮີມແຕ່ຕື່ນເຊົ້າ. ແຊບ ແຊບ. ອະລ່ອຍ ອະລ່ອຍໄປ. ເຫັນເອີຍຈ້າ. ເອີຍ ໃສ່ມືໃຫ້ແມ່ບໍ່? ແມ່ແກ ດາອາ. ຢູ່ລາວນີ້ແພງຂະໜາດທຸກຄົນເອີຍ ຊ່ຳນີ້ນະ ໂລສີ່ ຂ້ອຍຊື້ນະ ໂລ 4 ກຳ ໂລ 5 ກຳ 135,000 ກີບ ໂຄດແພງເລີຍ. ອີ່ມເລີຍ ກິນໜ້ອຍດຽວກໍອີ່ມເລີຍ. ອີ່ມແລ້ວຈ້ານະ? ອີ່ມແລ້ວ. ແມ່ນບໍ່? ບໍ່ອີ່ມ. ຜູ້ໃດໃຈດີກໍຊື້ມາຝາກໃຫ້ແດ່ເດີ. ຊື້ມາຝາກແດ່ເດີ. ມັກກິນທຸລຽນເນາະ. ແມ່ນ. ຢູ່ສະຫວັນປຶດ ໂລເທົ່າໃດຢູ່ສະຫວັນ? ແພງຢູ່ເດ. ໂລເທົ່າໃດຢູ່ສະຫວັນ? ໂລໜຶ່ງ 90 ບາງຄົນ ບາງຮ້ານກໍແສນປາຍ ອີງຕາມແບບສົດ. ອັນນີ້ແມ່ນ ຄືຊິແມ່ນແບບດົນເລີຍເນາະ. ກະພໍດີສ່ຳນີ້ນະ. ພໍດີບໍ່? ກອບນອກນຸ່ມໃນ. ອໍ ຄືວ່າໂລ 90,000 ສ່ຳກັນກັບຢູ່ສະຫວັນເນາະ. ນີ້ ຊິໄປໃສນະ? ຊິໄປສອນມື້ແລງ. ແມ່ນ. ໄປສອນຫຍັງ? ສອນປາ. ໄດ້ຫຍັງກໍເອົາ. ໄດ້ກຸ້ງກໍເອົາເນາະ. ເອົາ ທຸກຄົນ ມື້ນີ້ກໍມາພໍ້ສາວກາ ມາແຕ່ສະຫວັນນະເຂດເດີທຸກຄົນ. ເປັນຫຍັງຄືວ່າເມືອສາວກາ? ບໍ່ສະບາຍ. ບໍ່ສະບາຍ. ແມ່ນ. ໃຜບໍ່ສະບາຍ? ຂ້ອຍ. ເຈົ້າບໍ່ສະບາຍຫຍັງ? ເຈັບເອິກ. ເຈັບຫົວໃຈ. ຖືກຜູ້ບ່າວຫັກຫຼັງ. ຫຍອກໆ ຖືກຜູ້ບ່າວຫັກຫຼັງອີກແລ້ວ. ບໍ່ສະບາຍ. ບໍ່ສະບາຍ ຕາມສະຖານະການນີ້ແຫຼະ. ນ້ອງກໍໄປເຮັດວຽກຢູ່ສະຫວັນພຸ້ນແຫຼະທຸກຄົນເອີຍ. ຖ້າຜູ້ໃດເຫັນກໍທັກທາຍສາວກາໄດ້ເດີທຸກຄົນ. ຢູ່ສະຫວັນນະເຂດເນາະ. ຢູ່ໂຮງງານຫຍັງ? ໂຮງງານຕັດຫຍິບ. ໂຮງງານຕັດຫຍິບ. ອ້າວ ຢູ່ໂຮງງານຕັດຫຍິບ. ນ້ອງກໍຈັກເດືອນເຈົ້າໄປນະ? 2 ປີແລ້ວ. 2 ປີ. ແຕ່ເຈົ້າມາບ້ານນະຈັກເດືອນແລ້ວ? ເດືອນປາຍ. ເດືອນປາຍ. ດີແລ້ວບໍ່ຕອນນີ້? ດີແລ້ວບໍ່ຕອນນີ້ນະ? ໄຄແດ່ແລ້ວ. ໄຄແດ່. ເມື່ອຍ. ເຂົ້າໂຮງໝໍຢູ່ບໍ່ ຢູ່ສະຫວັນນະ? ເຂົ້າ. ແຕ່ບໍ່ດີຈັກເທື່ອ. ເມືອບ້ານແລ້ວໄປເຮັດຫຍັງອີກ? ຈຳຮີດ. ຈຳຮີດ. ອໍ ເມືອບ້ານຈຳຮີດຈຳຄອງ ແລ້ວກໍດີ ຊິໄຄແດ່. ໃຊ້ຢູ່ບໍ່ສະໂລມ? ບໍ່ມີເງິນຊິໃຊ້. ບໍ່ມີເງິນຊິໃຊ້ເນາະ. ເລີຍບໍ່ໄດ້ໃຊ້. ຢູ່ບ້ານເຈົ້ານະມີຢູ່ບໍ່ສະໂລມ? ມີ. ມີ. ຢາກໃຊ້ຢູ່ບໍ່? ຢາກໃຊ້ແຕ່ບໍ່ມີເງິນ. ຂ້ອຍນະບໍ່ຢາກໃຊ້ເລີຍສະໂລມນະ. ບໍ່ຢາກຈັບໄວ້. ອີກຈັກມື້ຊິໄດ້ກັບສະຫວັນ? ປະມານທິດໜ້າ. ອໍ ທິດໜ້າເນາະ ອີກດົນເນາະ. ກັບສະຫວັນກະ ຖ້າສະບາຍດີ ບໍ່ໄດ້ເຈັບບໍ່ໄດ້ໄຂ້ກະດົນອີກເນາະ ຈຶ່ງໄດ້ກັບບ້ານ. ແມ່ນ. ນ້ອງກະໄປຫາຝັນຢູ່ສະຫວັນນະເຂດທຸກຄົນເດີ. ຕອນນັ້ນນະວ່າຢາກໄດ້ລົດຈັກ ໄດ້ແລ້ວເນາະລົດຈັກ? ຍັງບໍ່ໄດ້. ໄດ້ ແຕ່ເປັນໜີ້. ເປັນໜີ້. ແມ່ນ. ອໍ ດາວເອົາຫວາ? ແມ່ນ. ເດືອນເທົ່າໃດ? ເດືອນໜຶ່ງ 1.9 ລ້ານ. 1.9 ລ້ານ. ອໍ ເດືອນໜຶ່ງ 1.9 ລ້ານທຸກຄົນ. ປະມານ 2 ປີ ຫຼືວ່າປີໜຶ່ງຈຶ່ງໝົດ? 2 ປີ. 2 ປີ ປີ 2027. ປີ 2028 ພຸ້ນແຫຼະຈັ່ງໝົດ. 28 ເນາະ. ອ້າວ ທຸກຄົນເອີຍ ນ້ອງກະຢາກໄດ້ລົດ ຄວາມຝັນຢາກໄດ້ລົດ ກໍຄືນ້ອງກະດາວເອົາທຸກຄົນເອີຍ. ຢູ່ສະຫວັນກະຫ້ອງເຊົ່າເກົ້າຊື່ເນາະ ເຂົ້າກໍຊື້ ຫ້ອງກໍເຊົ່າທຸກຄົນ. ຕອນນີ້ກໍເສຍແລ້ວບໍ່ຄ່າຫ້ອງ? ຍັງບໍ່ໄດ້ເສຍ. ຍັງບໍ່ໄດ້ເສຍ. ເປັນຫຍັງຄືວ່າບໍ່ໄດ້ເສຍ? ບໍ່ໄດ້ມີເງິນ. ບໍ່ມີເງິນ. ແພງຢູ່ບໍ່ຄ່າຫ້ອງ? ເດືອນໜຶ່ງ 600,000. ເດືອນໜຶ່ງນະ 600,000 ປາຍ. ແມ່ນ. ຄ່ານ້ຳຄ່າໄຟເນາະ. ທຸກຄົນເດີ ຜູ້ໃດໃຈດີກໍຊ່ວຍອອກຄ່າລົດໃຫ້ນ້ອງແດ່ທຸກຄົນເດີ. ເດືອນໜຶ່ງ 1,902,000. ແມ່ນ. 1,902,000 ກີບທຸກຄົນເດີ. ເພາະວ່າກໍຖ້າບໍ່ໄດ້ເສຍກໍບໍ່ໄດ້ເນາະ ເພາະວ່າເຮົາດາວແລ້ວ. ແມ່ນ. ເອົາ ຈະໄດ້ກໍສູ້ໆຕໍ່ໄປທຸກຄົນເດີ. ນ້ອງກະຢູ່ບ້ານຫຼາຍມື້ແລ້ວ ເຫັນນ້ອງບໍ່ສະບາຍຕອນນັ້ນຈ່ອຍໆໜຶ່ງ ດຽວນີ້ກໍຕຸ້ຍຂຶ້ນນີ້ເນາະ. ແຕ່ວ່າຕຸ້ຍຂຶ້ນເລີຍກິນເຂົ້າ. ຢູ່ບ້ານຢູ່ພີ້ນະ ກິນເຂົ້າແຊບຢູ່ບໍ່? ກິນເຂົ້າແຊບ. ກິນເຂົ້າແຊບ ເຫັນໜ້ານ້ອງ ແລ້ວກໍເຫັນໜ້າອີ່ແມ່ເນາະ. ແມ່ນ. ນ້ອງກໍເປັນລູກກຳພ້າເດີທຸກຄົນ. ອີ່ພໍ່ເຈົ້າກໍເສຍແຕ່ດົນແລ້ວເນາະ ສາວກາເນາະ. ໄດ້ແລ້ວວ່າປີໜຶ່ງ? ປີປາຍແລ້ວ. ປີປາຍແລ້ວ. ເຈົ້າ ປີໜຶ່ງກັບ 4 ເດືອນແລ້ວ. ອີ່ພໍ່ເຈົ້າເສຍນະ ປີໜຶ່ງກັບ 4 ເດືອນແລ້ວເນາະ. ອີ່ພໍ່ເສຍ ນ້ອງກໍຢູ່ສະຫວັນພຸ້ນແຫຼະ ອີ່ພໍ່ ທຸກຄົນເດີ. ກໍຄືອີ່ພໍ່ເສຍນະ ເຈົ້າກໍມາບ້ານທັນຢູ່ບໍ່? ບໍ່ທັນ. ບໍ່ທັນເລີຍ. ກໍຄືມາຮອດເຮືອນຮອດຊານ ອີ່ພໍ່ກໍຫຼັບໄປເລີຍເນາະ. ແມ່ນ. ເອົາ ຕອນນີ້ກໍຊິກັບກ່ອນເດີ ສາວກາເດີ. ຂອບໃຈຫຼາຍໆທີ່ມີຫຍັງກໍແກງໜໍ່ໄມ້ໃຫ້ກິນແຊບໆເນາະ. ແກງໜໍ່ໄມ້ສາວກາທຸກຄົນ ແກງໜໍ່ໄມ້ສາວສະຫວັນ. ເປັນໃດ ກິນທຸລຽນແລ້ວແຊບບໍ່? ແຊບ. ໝາກໜຶ່ງເບິດ ເຈົ້າກິນຜູ້ດຽວເຈົ້າ? ບໍ່ພໍຊ້ຳ. ບໍ່ພໍ? ໝາກໜຶ່ງນະບໍ່ພໍ? ບໍ່ພໍ. ໂອ້ ຂ້ອຍບໍ່ຮູ້ວ່າເຈົ້າມັກອີ່ຫຼີ ຂ້ອຍກະຊິຊື້ ມື້ໜ້າຊື້ສອງສາມໜ່ວຍພຸ້ນອີກເນາະ. ເອົາ ທຸກຄົນ ຄລິບນີ້ກໍຊິປິດໄວ້ເທົ່ານີ້ກ່ອນທຸກຄົນ ເພາະວ່າມາຢ້ຽມຢາມຖາມຂ່າວສາວກາທຸກຄົນ. ນ້ອງກະມາແຕ່ສະຫວັນ ບໍ່ສະບາຍ ແລ້ວກະມາປິ່ນປົວຢູ່ເຮືອນເນາະ ເພາະວ່າຕາມປະເພນີເຮົາທຸກຄົນ ຖ້າເຈັບໄຂ້ໄດ້ອຸ່ນກະຕ້ອງໄດ້ປົວໝໍຢູ່ບ້ານເນາະ ແມ່ນບໍ່? ຕອນນີ້ກໍດີແລ້ວເນາະ ດີແລ້ວ ດີແຮງອີ່ຫຼີ. ກະບໍ່ດີປານໃດ. ເອົາ ຄລິບນີ້ກໍປິດໄວ້ເທົ່ານີ້ກ່ອນທຸກຄົນເອີຍ.